ສະບາຍດີ, ມື້ນີ້ຊິມາເຮັດໄມ້ພອຍໃຫ້ເບິ່ງ, ກໍຖືວ່າເປັນໄມ້ພອຍກ້ານພ້າວເນາະ. ມີດ້າມໄມ້ພອຍກ້ານພ້າວ ແລ້ວກໍມີເຊືອກ. ໂອ້ ເຊືອກ ນີ້ເຊືອກມາຖາກ. ເຮົາມາເບິ່ງກັນເລີຍເນາະ, ມາເບິ່ງກັນເລີຍວິທີຖາກ. ເຕັມຕອງເລີຍ. ນີ້ເນາະ ຈະດຶງ. ກໍຖືວ່າສຳເລັດເນາະ. ນີ້ຈະໄດ້ຮູບຮ່າງເປັນແນວນີ້ເນາະ. ຕອນນີ້ກໍຖືວ່າສຳເລັດເປັນທີ່ຮຽບຮ້ອຍແລ້ວເນາະ ໄມ້ພອຍກ້ານພ້າວເຮົາ. ນີ້ ຖາກອອກມາຈະເປັນແນວນີ້. ຖ້າເຮົາຢາກໄດ້ໃຫຍ່ ເຮົາກໍໃສ່ຫຼາຍ ໜາໆ ກໍກຸ້ມດົນ ເປັນປີກໍບໍ່ຫັກເນາະ ຂໍແຕ່ບໍ່ຕາກຝົນ. ໄມ້ພອຍກ້ານພ້າວ ເຮັດເອງກັບມື.